ຳລັບທ່ານໃດທີ່ຍັງເຮັດຄລິບເຕັ້ນຍັງບໍ່ເປັນໃນກະແສທີ່ມາແຮງໃນຕິກຕັອກ ຫຼື ເຟສບຸກຣຽວໃນປັດຈຸບັນນີ້, ອາຈານຈະມາແບ່ງປັນໃນການວິທີເຮັດງ່າຍໆ ຜ່ານໂທລະສັບມືຖື ແລະ ພີຊີ ກໍເຮັດໄດ້. ໄປເບິ່ງນຳກັນເລີຍ. ກ່ອນອື່ນມັນເຂົ້າໄປທີ່ກູໂກເນາະ ແລ້ວພິມຄຳວ່າ ວິໂກເອໄອ. ຕົວນີ້ຜ່ານໃນພີຊີ ຫຼືວ່າໂມບາຍກໍສາມາດເຮັດໄດ້ເຊັ່ນກັນເນາະ. ແລ້ວຈະເຂົ້າມາສູ່ໜ້າຕ່າງຂອງແບບນີ້ ແລ້ວຕິກເຂົ້າໄປທີ່ປຸ່ມສີຂຽວໆເນາະ ດ້ານມື ຊ້າຍມື. ຫຼັງຈາກນັ້ນ ອັນນີ້ກໍຈະບໍ່ຕ້ອງແປກໃຈເນາະ ສຳລັບຄົນທີ່ເຂົ້າມາໃໝ່ໆເນາະ ກໍຈະບໍ່ມີໃນການທາມລາຍໃນການເຮັດວິດີໂອຕ່າງໆເນາະ. ອັນນີ້ຈະເປັນທາມລາຍທີ່ອາຈານໄດ້ເຮັດວິດີໂອໄວ້ກ່ອນໜ້ານີ້. ຫຼັງຈາກນັ້ນໃຫ້ເຂົ້າມາແລ້ວເລືອກເອົາທ່າເຕັ້ນເນາະ ຕ່າງໆເນາະ. ຖ້າວ່າຜູ້ໃດຈື່ເພງເນາະ ຫຼືວ່າຢາກໄດ້ຄລິບເພງແບບທ່າເຕັ້ນໃດ ກໍສາມາດເສີດເອົາຢູ່ໃນທີ່ນີ້ເນາະ ກໍສາມາດເສີດເອົາໄດ້ເນາະ. ເມື່ອເຮົາເລືອກຮູບພາບໄດ້ຕາມທີ່ຄວາມຕ້ອງການຂອງເຮົາແລ້ວເນາະ ກໍລໍຖ້າໃຫ້ມັນອັບໂຫຼດຂຶ້ນມາເນາະ. ຫຼັງຈາກນັ້ນເຮົາກໍໄປຄລິກທີ່ເຈນເນີເຣດເນາະ ແລ້ວລໍຖ້າມັນອັບໂຫຼດເນາະ ຢູ່ມຸມນີ້ເນາະ ຂຶ້ນເປັນພື້ນສີຂຽວແບບນີ້ເນາະ. ເມື່ອເຮົາໄດ້ພື້ນສີຂຽວແບບນີ້ແລ້ວ ເຮົາກໍກົດລອງເບິ່ງເນາະວ່າເພງ ເອໄອມັນຈະເຈນເນີເຣດເນາະ ເອົາໜ້າຂອງເຮົາໄປໃສ່ກັບຫຸ່ນຍົນທີ່ພາບປະກອບເລື່ອງການເຕັ້ນນັ້ນງ່າຍໆເນາະ ຕົວນີ້ເນາະ. ຫຼັງຈາກນັ້ນເຂົ້າໄປທີ່ແອັບແຄັບຄັດ ແລ້ວອັບໂຫຼດວິດີໂອລົງເຂົ້າໃນໂປຣແກຣມເນາະ ສາກຂຽວຂອງເຮົາເນາະ ແລ້ວເຂົ້າໄປທີ່ເອົາຄັດ ເອົາຄັດຕົວນີ້ກໍຈະເລື່ອນລົງມາ ອັນນີ້ຈະເປັນໂອໂຕ້ຄັດສະກຣີນຂຽວ ແລ້ວໃຊ້ຕົວນີ້ ຄຳສັ່ງຕົວນີ້ກໍໄດ້ ຫຼືເຮົາຈະໃຊ້ໂຄຣມາຄີນີ້ກໍໄດ້ເນາະ. ຕົວນີ້ຈະໄປຈິ້ມເຂົ້າທີ່ບິກ ກໍຈະມີເປັນຮູບປາກກາບິກອັນນີ້ຂຶ້ນມາເນາະ ແລ້ວກໍໄປຈິ້ມທີ່ສາກຂຽວ ແລ້ວເຮົາກໍຈະໄດ້ເປັນສາກຂຽວແບບນີ້. ຈັ່ງໄດ້ແບບນີ້ແລ້ວ ເຮົາກໍປັບຄວາມຄົມຊັດຂອງສະຕີສນະ ເອົາຕົວນີ້ເອົາເປັນ 100 ເລີຍ. ຫຼັງຈາກນັ້ນກໍຈະປັບຕົວທີ່ຊາໂດ ຕົວນີ້ກໍຊິປະມານເອົາ 45. ຫຼັງຈາກນັ້ນເຮົາກໍຈະໄດ້ສະກຣີນສາກຂຽວທີ່ໄດ້ນະ ຄືແບບທີ່ເຮົາເຕັ້ນແບບກັນໄວ້ນີ້ ກໍງ່າຍໆເນາະ. ຫວັງວ່າທຸກຄົນຈະເອົາໄປນຳໃຊ້ ແລະ ເອົາໄປນຳໃຊ້ໃນການປັບແຕ່ງຂອງວິດີໂອຂອງທ່ານໃຫ້ມັນດີຂຶ້ນເນາະ. ຂໍຂອບໃຈ.